ເດີນທາງໄປວັດ. ຈັກເຂົາເຈົ້າຊິພາໄປວັດໃດນີ້ຍັງບໍ່ຮູ້ເທື່ອເດີ. ກໍຕິດຕາມມາເນາະ. ສະບາຍດີອາຈານ. ອາຈານ. ສະບາຍດີ. ສະບາຍດີ. ອ້າວ ໄປງົມຂີ້ຊາຍຫຍັງ ໄປ ໄປໄໝ? ກຽມ ເອົາອັນນີ້ຫຍັບອອກແດ່ ຊິຖອຍລົດອອກມາ. ໃຜຊິຫຍັບຊ່ອຍບາດນີ້? ເອົາ ບໍ່ມີມືຈັບແລ້ວນີ້ນະ. ໄມ່ມີມືຈັບແລ້ວຄັບ. ໂອ້ ໄຂລົດດູດູ. ແມ່ນທຳມະດາເນາະ ວ່າຊິຖ່າຍວິດີໂອໄດ້ ສຸກລຶກອັນນີ້. ຜ້າປູ ຜ້າປູມາໃສ່ ຜ້າປູພື້ນຕົວນີ້. ໃສ່ເບິ່ງ ຖືກເສີຍ. ເອີ້ນອ້າຍນອນມາຫາມແດ່. ໂອ້ ຂໍອະນຸຍາດຫຼາຍ ຕົດບາດນີ້. ນີ້ແຫຼະໄຮໄລ. ອາດຈະມີກິ່ນໜ້ອຍໜຶ່ງນະ ຂໍອະໄພນຳຫຼາຍໆ ມັນມີກິ່ນ. ໂອ້ ກຽມກໍໄດ້ ກຽມບ່ອນນອກບ່ອນນັ່ງໃຫ້ເດັກນ້ອຍນັ່ງ ນັ່ງຢູ່ນອກ. ໄດ້ແລ້ວ ວິດແລ້ວແຫຼະ ສ່ຳນັ້ນນະ. ຕັ້ງໄວ້ກໍໄດ້ຕິບໍ? ຕັ້ງໄວ້ກໍໄດ້. ນີ້ ເກັ່ງຫຼາຍ ເກັ່ງຫຼາຍ. ເຫັນບໍ່? ໄດ້ລະ ເດ້ ປູໄດ້ລະ ມາເບິ່ງແມະ ເດ້ ນັ່ງນຸ້ມໆກົ້ນເລີຍ ສະບາຍ. ຂີ່ລົດກະບະນ້ອຍມາແລ້ວໄປ ອອກມາຮອດຮ່ອມ ຮ່ອມປາກທາງ ຮ່ອມ ທາງຮ່ອມ. ສະບາຍດີ. ເຈົ້າມາແຕ່ໝວຍໄດ້ຊື້ຂະໜົມ. ຈະຊື້ຂະໜົມນະ. ຢາກກິນເຂົ້າ ມາຊື້ຂະໜົມຂາຍ. ເອີ ຈອດກໍຈອດຊະ. ຈອດແວ່ຊື້ຂະໜົມ. ເດັກນ້ອຍເຂົາໄປຫຼິ້ນ. ພໍ່ຈະກິນກະແລັມ. ຊື້ກະແລັມມາກິນແດ່. ໂອ້ ນັ້ນມີຕີນໄກ່ນຳວ່າ ຂະໜົມຕີນໄກ່. ເອີ ເປັນຕາລອງຢູ່ເດ້ເນາະ ຫອຍຕ່ອງແຕ່ງ. ເອີ ໃກ້ຊິຮອດລະ ໃກ້ຊິຮອດວັດລະ ອາດຈະແມ່ນວັດນີ້ລະ. ຈະເປັນວັດໃດ ເຂົ້າໄປເບິ່ງນຳກັນ ມາລຸ້ນນຳກັນເດີ. ວັດໃດເນາະເພິ່ນພາມານີ້ ວັດນີ້ລະ. ບິ່ງຕົວໜັງສືກໍຮູ້ ປ້າຍວັດ. ເພິ່ນຂາຍດອກໄມ້ໄປບູຊາ. ມື້ນີ້ວັນທິດເນາະ ກໍມີຄົນມາຫຼາຍຢູ່ເນາະ. ໂອ້ ລົດຄັນນີ້ງາມເນາະ. ສີຫຍັງ? ສີມ່ວງຫວາເຂົາເອີ້ນ ຫຼືສີບົວ? ບົວອົມມ່ວງ ສີມ່ວງໆອ່ອນໆ. ໂອ້ ມີຄົນມາຫຼາຍ. ມັນຊິມີບ່ອນຈອດລົດບໍ່ທາງໃນ ຫຼືວ່າເຮົາຈອດຢູ່ນອກຍ່າງເຂົ້າໄປບໍ່? ນີ້ເດ້ ຈອດນີ້ບໍ່? ດຽວຊອກເບິ່ງກ່ອນ. ມີບ່ອນຈອດກໍຊຸມເຈົ້າລົງແລ້ວຄ່ອຍຂີ່ໂຄ້ງອອກມາ. ນີ້ເດີ່ນກວ້າງໆ ໄປທາງໃນຄືຊິເຕັມເລີຍເນາະ. ທາງໃນເຕັມເລີຍເນາະ. ໄປໂລດ ມັນເປັນຫຍັງດອກ. ເຮົາລ້ຽວຊ້າຍເອົາ. ນີ້ທາງໃນຕົງນີ້ ເຂົ້າໄປໃນກ່ອນຊະນະ ເຕັມແລ້ວຈຶ່ງອອກມາ. ອໍ ລົດຈັກກໍຈົນເຕັມ ລົດໃຫຍ່ກໍເຕັມ. ບ່ອນໃດ ບ່ອນໃດ? ເພິ່ນຂາຍກະແລັມ. ຈັກຢູ່ເບື້ອງໃດ. ໂອ້ ຄັນນັ້ນຂີ່ເຂົ້າໄປຈົນຈຳພຸ້ນເລີຍ ຊິເຂົ້າຮອດພຸ້ນ ຂີ່ເຂົ້າໃນຕຶກເລີຍ. ໄປເພິ່ນເຮັດຫຍັງນະ? ດຽວຈຶ່ງຖ່າຍຕໍ່ ບັນທຶກໄວ້ແປັບ. ໂອ້ ຄົນມາຫຼາຍອີ່ຫຼີເນາະ. ອັນນີ້ແມ່ນວັດຈີນພີ່ນ້ອງ ເພິ່ນມາເຮັດ ມາເສີມດວງ ມາບູຊາ ມາເຮັດເອົາໂຊກເອົາໄຊ. ຄົນຂາຍເຄື່ອງກໍຫຼາຍ. ເອົາຂຶ້ນໄປເທິງກ່ອນ ຂຶ້ນໄປເທິງ ໄປເທິງ. ຢູ່ໃສລະບຸ ມານຳກັນ ເຂົາເຈົ້າໜີໄປກ່ອນ ຢູ່ໃສລະ? ຢູ່ໃສລະ? ຢູ່ໃສນໍ? ບໍ່ຕ້ອງຈູດກໍໄດ້. ຢູ່ໃສລະ? ເຂົາເອີ້ນວ່າຫຍັງເກາະ ຂຽນໃບແກ້ຊົງຫວາ ເຮັດແກ້ຊົງ ແກ້ດວງຊະຕາ. ອັນນີ້ກໍຂຽນກ່ອນໃຫ້ແມ່ນີ້ ອາຍຸ ວັນເດືອນປີເກີດ ຂຽນມາເລີຍໃຫ້ແມ່ນີ້. ຂຽນປະກອບເອກະສານ. ບໍ່ຂຽນ ບໍ່ຂຽນຍັງໄງນີ້ ອາຍຸ ປີ ກໍໄປຍື່ນໄປ ເດືອນປີ ເວລາ ໂມງ. ອັນນີ້ກໍຂຽນ ນີ້ນະ ຂຽນອາຍຸລູກຈັກປີ ຂຽນໃສ່. ຫຼັງຈາກນັ້ນເພິ່ນຈະບອກໄປເຮັດວິທີແມ່ນບໍ່? ຂຽນໃສ່ອາຍຸລູກ ປີ 2008 ແລ້ວເຈົ້າຈັກປີລະ ໄລ່ມາໄດ້ໄໝ? ເບິ່ງຂັ້ນຕອນການໄຫວ້ຝາກດວງປີຊົງ. ທີນີ້ເພິ່ນໄຫວ້ມີເຈັດຂັ້ນຕອນເນາະ. ຂັ້ນຕອນປີຊົງ ຂັ້ນຕອນທີໜຶ່ງ ຂຶ້ນຂັ້ນໄດໄປຫາຫ້ອງເບີ 3 ເບີ 2 ຈາກນັ້ນໄປຫາໂຕະທີ 3 3 ໄຕ້ທູບສາມດອກ ສີ່ ອະທິຖານເຈ້ຍໃບສີແດງໜຶ່ງຄັ້ງ ຫ້າ ຫຼັງຈາກນັ້ນໃຫ້ນຳເຈ້ຍເງິນຄຳປັດໂຕເອງ 12 ເທື່ອ ຫົກ ຕັ້ງແຕ່ຫົວຈົນເຖິງຂາ ເຈັດ ຫຼັງຈາກນັ້ນນຳເຈ້ຍເງິນຄຳທີ່ປັດແລ້ວວາງໄວ້ເທິງໂຕະ ແລ້ວກໍແລ້ວຕົວະເນາະ ຫົກເຈັດຂັ້ນຕອນ. ລົງທະບຽນແລ້ວເຂົາເຈົ້າກໍມາ ຍ່າງໄປ ຂຶ້ນມາຊັ້ນ 3 ຊັ້ນ 3 ໄປຫ້ອງເບີ 3 ໂຕະເບີ 3 ໄປແກ້ຊົງ ໄປບູຊາ ເອົາເຈ້ຍເງິນເຈ້ຍທອງປັດຕົນໂຕເນາະ ປັດຕົນໂຕ 12 ຄັ້ງ ແລ້ວກໍອະທິຖານ ແລ້ວກໍວາງໄວ້ ແລ້ວກໍອອກມາ ແລ້ວກໍແລ້ວເນາະ. ຫຼັງຈາກນັ້ນໄປໃສຕໍ່? ເຮັດພິທີບໍລິຈາກໂລງສົບເນາະ. ຕາມຄວາມເຊື່ອຖື ແກ້ປີຊົງ ຫຼັງຫ້ອງເບີ 3. ບໍ່ເຫຼືອງນະ. ອໍ ເກີບບັກຫຼາຍ ຊິຈື່ເກີບ ຈື່ເກີບດີໆເດີທຸກຄົນເດີ ມາເດີ ບໍ່ລັກເກີບເນາະ ມາເຮັດບຸນ ມາເຮັດບຸນ ຢ່າລັກເກີບເດີ. ເສັດພິທີແລ້ວກໍລົງມາເນາະ. ເອົ້າ ກວ້າງໃຫຍ່. ໄປອຸດໜູນສິນຄ້າເພິ່ນແດ່ເດີ ສິນຄ້າເພິ່ນຫຼາຍອີ່ຫຼີ. ເຮັດບໍ່ຫວານຫວາ ນ້ຳຫວານ ຫຼືວ່າຫວານທຳມະດາ? ຖ່າຍເອົາວິນຫົວຈັກໜ່ອຍ. ໄປ ໄດ້ກາເຟຈອກໜຶ່ງ. ໄປທາງໃດເນາະນີ້ເນາະ? ເດ້ ເຂົາເຈົ້າກໍມາລົງທະບຽນບໍລິຈາກໂລງສົບນີ້ຫວາ. ອໍ ກາເຟ ແລ້ວລະບໍ່? ໄປຊັ້ນສອງ ລົງທະບຽນ. ເອົ້າ ກັບໄປອີກ ກັບໄປຊັ້ນສອງອີກ. ເຮັດຕາມພິທີທີ່ວ່າໄປນັ້ນມາຊິ ໄດ້ຍ່າງຫຼາຍເທື່ອ. ພຸ້ນ ສັງເກດໂຄມໄຟຢູ່ປາຍສຸດພຸ້ນນະ ພຸ້ນນະ. ປາດໂທ້ ສັງເກດເຮັດຫຍັງ? ບໍ່ມີແນວ. ໄປ ອີກຮອບໜຶ່ງ ຂຶ້ນໄປອີກ ຊັ້ນສອງ ຊັ້ນສາມ.